ຮອຍໄໝດັງໄປແລ້ວ ແລະ ສີດດັງໄປແລ້ວ ສາມາດເສີມດັງໄດ້ບໍ່? ຄລິບນີ້ມີຄຳຕອບ. ເມື່ອເຮົາເຮັດຫັດຖະການ ຮອຍໄໝດັງ ຫຼືວ່າສີດດັງໄປແລ້ວເນາະ ແມ່ນສາມາດເສີມດັງໄດ້, ແຕ່ໝໍຈະແກ້ກ່ອນເນາະ, ມັນຈະເປັນເຄສແກ້. ເວົ້າງ່າຍຄື ໜຶ່ງມານີ້ ເວລາຜ່າຕັດແມ່ນໝໍຈະຕ້ອງເອົາໄໝອອກກ່ອນ. ໃນເມື່ອເອົາໄໝອອກແລ້ວ ໝໍຈະປັບໂຄງສ້າງ ແລະ ວາງຖານຫຍັງຕ່າງໆ ແລ້ວເຮັດຂັ້ນຕອນການເສີມດັງ. ແລ້ວບັດນີ້ການສີດດັງກໍຄືມັນຈະມີຢູ່ສອງກໍລະນີ ສີດດັງ ເພາະໝໍບໍ່ຮູ້ວ່າເປັນສານເຕີມເຕັມ ຫຼືວ່າສານເຫຼວເນາະ. ໃນກໍລະນີເປັນສານເຕີມເຕັມ ໝໍອາດຈະລະລາຍ ເມື່ອຈະເຮັດຫັດຖະການເສີມດັງ ເມື່ອລະລາຍໄປແລ້ວ ແນ່ນອນມັນອອກບໍ່ໄປດອກ, ໝໍຈະຕ້ອງໄດ້ຂູດຕື່ມ. ແລະ ຍັງບໍ່ພຽງເທົ່ານັ້ນ ຖ້າວ່າເປັນສານເຫຼວ ແນ່ນອນຕ້ອງຂູດຢ່າງດຽວ. ແຕ່ວ່າການຂູດນີ້ ສານເຫຼວນີ້ຈະຂ້ອນຂ້າງຍາກເນາະ, ມັນຈະບໍ່ຄືຟິລເລີ. ໂຕນີ້ຂ້ອນຂ້າງຍາກ ອາດຈະໄດ້ລອກເປັນແຄບຊູນອອກມາເລີຍກໍເປັນໄປໄດ້. ແຕ່ວ່າຂໍ້ເສຍຄືມັນຈະເຮັດໃຫ້ເນື້ອດັງອາດຈະບາງແດ່ເທົ່ານັ້ນເນາະ. ແຕ່ວ່າຄັນໃນກໍລະນີການຜ່າຕັດເສີມດັງແບບປັບໂຄງສ້າງ ອາດຈະບໍ່ຄ່ອຍມີບັນຫາຫຼາຍພໍປານໃດ. ແຕ່ຖ້າວ່າເສີມແບບຊິລິໂຄນນີ້ ໃນເມື່ອເນື້ອດັງມັນບາງ ມັນຈະມີຄວາມສ່ຽງ ມັນຈະຂ້ອນຂ້າງມີຄວາມສ່ຽງ ເວົ້າງ່າຍໆຊະ ສະຫຼຸບງ່າຍໆ. ໃຜຢາກໄດ້ຄວາມຮູ້ດີໆແບບນີ້ ໃຫ້ກົດໄລ ກົດແຊ ກົດຕິດຕາມ ຫຼື ສາມາດເຂົ້າມາປຶກສາໝໍໄດ້ທີ່ MNV Center Clinic ວິວມໍ ຜາຂາວ ຊັ້ນ 2.